ເຊື່ອໃນພຣະອົງເທີ ເພື່ອໃຫ້ກຽດພະເຈົ້າ ແລະ ຂໍເຊີນບັນດາທ່ານທີ່ຮັກພະເຈົ້າ ໂອກາດໄດ້ເປີດໃນພະຄຳພີ ໃນພະທຳເອເພໂຊບົດທີ 5 ຂໍ້ທີ 18 ພີ່ນ້ອງມີສະດວກພາສາຫຍັງ ພາສາລາວ ພາສາຫຍັງ ພີ່ນ້ອງສະດວກ ຂໍເຊີນພີ່ນ້ອງໄດ້ຕິດຕາມ ແລະ ອ່ານຮ່ວມກັນເນາະ ໃນພະຄຳພີຮ່ວມກັນ ໃນພະຄຳພີສັກສິດຂອງພະເຈົ້າ ໃນພະຄຳພີເອເພໂຊບົດທີ 5 ຂໍ້ທີ 18 ຊົງກ່າວວ່ານີ້ ແລະ ຢ່າເມົາເຫຼົ້າແວງ ເຊິ່ງພາໃຫ້ເສຍຄົນ, ແຕ່ຈົ່ງເຕັມລົ້ນດ້ວຍພະວິນຍານບໍລິສຸດເຈົ້າດີກວ່າ. ອົງການພໍໄດ້ຫັນຢູ່ທີ່ນີ້ເນາະ ກໍການຊົງນຳ ພະເຈົ້າພະບິດາ ຂໍໄດ້ສັນລະເສີນນະມັດສະການພະເຈົ້າຜູ້ຊົງພະຊົນຢູ່ ຊົງຍິ່ງໃຫຍ່ສູງສຸດ ປະທັບຢູ່ເໜືອມະຫາສະຫວັນທັງປວງ. ໂມທະນາຂອບຄຸນພະເຈົ້າສຳລັບໂອກາດໃນເຊົ້າວັນນີ້ ບັນດາລູກໆຂອງພະອົງໄດ້ມາຢູ່ຊົງນຳພະພັກຂອງພະເຈົ້າ ເພື່ອປະສົງຈະໄດ້ຮັບການເປີດເຜີຍຈາກຖ້ອຍຄຳສັກສິດຂອງພະເຈົ້າ. ດັ່ງນັ້ນເຊີນພະວິນຍານຊົງກ່າວຄຳຫາລາທີ່ນີ້ດ້ວຍ ເປີດຕາໃຈພາຍໃນຂອງພວກເຮົາໃຫ້ສະຫວ່າງຂຶ້ນ ແລະ ຂໍການເຊີນພະວິນຍານຊົງທຳການເຄື່ອນໄຫວໃນການສຳແດງປາຕິຫານການສ້າງຂອງພະເຈົ້າເກີດຂຶ້ນທ່າມກາງໂດຍຜ່ານພະຄຳສັກສິດຂອງພະເຈົ້າ ຄຳນີ້ດ້ວຍ. ຈຶ່ງຂໍການຊົງນຳຈາກພະບິດາເຈົ້າດ້ວຍຄວາມເຊື່ອໃນນາມພະເຢຊູເຈົ້າ. ອາເມນ. ເມື່ອເຮົາອ່ານຄຳພີຕອນນີ້ລະ ເຮົາກໍເຂົ້າໃຈແລ້ວວ່າພະເຈົ້າ ຫຼືວ່າຫົວໃຈຂອງພະເຈົ້າ ຫຼືວ່າພະບິດາເຈົ້າຕ້ອງການຢາກໃຫ້ຜູ້ທີ່ເຊື່ອນີ້ເຕັມລົ້ນດ້ວຍພະວິນຍານສຸດເຈົ້າ ແມ່ນບໍ່ພີ່ນ້ອງທີ່ນີ້? ເພາະວ່າຜູ້ທີ່ເຊື່ອພະເຈົ້ານີ້ມີທັງເຕັມລົ້ນ ແລະ ກໍມີທັງບໍ່ເຕັມລົ້ນ ຄຳພີຕອນນີ້ກ່າວນີ້ ກໍຍ້ອນແນວນັ້ນ ພະເຈົ້າຈຶ່ງຕ້ອງການຢາກພວກເຮົານີ້ໃນການເຕັມລົ້ນ ເພາະວ່າການເຕັມລົ້ນກັບການບໍ່ເຕັມລົ້ນພະວິນຍານສຸດເຈົ້ານີ້ແມ່ນມີຄວາມແຕກຕ່າງກັນ ແລະ ຜົນອອກມາກໍຕ່າງກັນ. ການຮັບໃຊ້ຄວາມເຊື່ອກໍຕ່າງກັນ ບໍ່ຄືກັນ ບໍ່ຄືກັນ ລະຫວ່າງຄົນທີ່ເຕັມລົ້ນພະວິນຍານສຸດເຈົ້າ ແລະ ຄົນທີ່ບໍ່ເຕັມລົ້ນພະວິນຍານສຸດເຈົ້ານີ້ ໝາຍວ່າຊີວິດແຕກຕ່າງກັນ ແລະ ຄວາມເຊື່ອກໍບໍ່ຄືກັນຕົວນີ້. ແຕ່ວ່າທັງໝົດນີ້ກໍແມ່ນເປັນຜູ້ທີ່ເຊື່ອ ອັນນີ້ເວົ້າສຳລັບພາຍໃນຜູ້ທີ່ເຊື່ອພະເຈົ້າ ຜູ້ທີ່ເປັນລູກພະເຈົ້າແລ້ວ. ແຕ່ວ່າການເຕັມລົ້ນກັບການບໍ່ເຕັມລົ້ນຕົວນີ້ ມື້ນີ້ຈະເວົ້າຕົວນີ້ເນາະ. ສະນັ້ນ ອາຈານຈຶ່ງໃສ່ຫົວຂໍ້ມື້ນີ້ວ່າ ຈົ່ງເຕັມລົ້ນດ້ວຍພະວິນຍານສຸດເຈົ້າກໍດີກວ່າ. ຄຳພີວ່າ ຄຳພີຢູ່ໃນເອເພໂຊບົດ 5 ຂໍ້ 18 ເວົ້າວ່າ ຈົ່ງເຕັມລົ້ນພະວິນຍານສຸດເຈົ້າດີກວ່າ ເຊິ່ງເປັນບົດທ່ອງໃນອາທິດຈະມານີ້ເນາະ. ອັນນີ້ກໍເປັນຫົວຂໍ້ຫຼັກໃນມື້ນີ້ ວ່າຢາກໃຫ້ນ້ຳພະໄທຂອງພະເຈົ້າ ຫຼືວ່າຫົວໃຈຫຼັກຂອງພະເຈົ້າ ຫຼືວ່າສິ່ງທີ່ພະເຈົ້າຕ້ອງການຜູ້ທີ່ເຊື່ອທັງຫຼາຍນີ້ ມີຄວາມເຊື່ອໂດຍການເຕັມລົ້ນໂດຍພະວິນຍານສຸດເຈົ້າ. ດີກວ່າແນວໃດ? ມື້ນີ້ມີສອງແບບໃຫ້ເບິ່ງ. ໜຶ່ງນີ້ ເມື່ອເຮົາເຕັມລົ້ນໂດຍພະວິນຍານສຸດເຈົ້ານີ້ ມີຜົນອອກມາແນວໃດ? ສອງກໍແມ່ນ ເມື່ອເຮົາບໍ່ເຕັມລົ້ນ ກໍອັນນີ້ກໍແນ່ນອນ ພີ່ນ້ອງຮູ້ດີຕົວນີ້ ຜູ້ທີ່ເຊື່ອພະເຈົ້າຮູ້ໝົດຕົວນີ້ ບໍ່ຈຳເປັນຈະອະທິບາຍກໍໄດ້ຕົວນີ້ເນາະ. ສິ່ງທີ່ເຮົາເມື່ອເຕັມລົ້ນໂດຍພະວິນຍານສຸດເຈົ້ານີ້ ເຮົາຈະເຫັນຢູ່ໃນຄຳພີອ່ານພະຄຳສະຫຼາກເມື່ອກີ້ນີ້ເນາະ ຢູ່ໃນກາລາເຕຍບົດ 5 ຂໍ້ທີ 22 23 ຫັ້ນ ເມື່ອເຕັມລົ້ນໂດຍພະວິນຍານສຸດເຈົ້າຈະມີການສະແດງອອກມາທັນທີ. ພີ່ນ້ອງກໍໃຫ້ຮູ້ສຶກຕົວເອງແມ່ນບໍ່? ບາງຄັ້ງເຮົາເຕັມລົ້ນ ເຮົາຈຶ່ງກ່າວວ່າຂອບຄຸນພະເຈົ້າ ຫຼືວ່າສະແດງຄວາມຍິນດີ ຢາກຊ່ວຍ ຢາກຖວາຍ ຢາກຮັບໃຊ້ ຢາກມາໂບດ ຮ້ອນຮົນ ຢາກອ່ານຄຳພີ ຢາກໃຫ້ຜູ້ນັ້ນອະທິຖານ ຢາກໃຫ້ຜູ້ນີ້ອະທິຖານ ໂທຫາຜູ້ນີ້ ຢ້ຽມຢາມຄົນນັ້ນ ຢາກປະກາດຂ່າວປະເສີດ. ອັນນັ້ນສະແດງເຖິງການເຕັມລົ້ນໂດຍພະວິນຍານເຈົ້າ ພີ່ນ້ອງ. ອັນນີ້ລະການເຕັມລົ້ນຈະມີການຜົນອອກມາທັນທີ. ຢູ່ທີ່ນີ້ກໍມີຜົນອອກມາ ມີຄວາມຮັກ ມີຄວາມຊົມຍິນດີ ມີສັນສຸກ ແລະກໍມີຄວາມອົດທົນດົນນານ ຄວາມຮັກ ຄວາມປານີ ຄວາມສັດຊື່ ຄວາມສຸພາບອ່ອນຫວານ. ອັນນີ້ເອີ້ນວ່າຄົນເຕັມລົ້ນໂດຍພະວິນຍານເຈົ້ານີ້ ຈະມີຜົນອອກມາໃນນີ້ເນາະ ພີ່ນ້ອງ. ອັນນີ້ ແລະກໍຄັນບໍ່ເຕັມລົ້ນເດ້ ກໍຢູ່ໃນບົດດຽວກັນ ກາລາເຕຍບົດ 5 ຂໍ້ທີ 19 ຂໍ້ 20 ນະ ພີ່ນ້ອງ ເຫັນບໍ່? ວ່າຄັນບໍ່ເຕັມລົ້ນນີ້ ບໍ່ເຕັມລົ້ນກໍມີການ ມີຄວາມປະພຶດຊົ່ວແຫຼະ ບໍ່ດີແຫຼະ ຄວາມຄິດກໍບໍ່ດີ ກໍບໍ່ຢາກມາໂບດ ແລ້ວກໍບໍ່ຢາກອ່ານຄຳພີ ກໍບໍ່ຢາກຮັບໃຊ້ ບໍ່ຢາກອະທິຖານ ແລ້ວກໍບໍ່ຢາກຕ້ອນຮັບຂັບສູ້ແຫຼະ ພີ່ນ້ອງ. ເວົ້າງ່າຍໆ ຄືວ່າສິ່ງທີ່ບໍ່ດີຫັ້ນແຫຼະ ແງ່ລົບຫັ້ນແຫຼະ ເວົ້າອັນໃດມາກໍບໍ່ຄ່ອຍມ່ວນປານໃດແຫຼະ ພີ່ນ້ອງເນາະ ເວົ້າງ່າຍໆຊັ້ນແຫຼະ. ອັນນີ້ລະສິ່ງທີ່ເຮົາບໍ່ເຕັມລົ້ນນະ ພີ່ນ້ອງ ເພາະວ່າການທີ່ເຮົາເຕັມລົ້ນມັນກໍມີການສະແດງອອກມາ, ການທີ່ເຮົາບໍ່ເຕັມລົ້ນໂດຍພະວິນຍານເຈົ້າກໍມີການສະແດງອອກມາ ພີ່ນ້ອງ. ບໍ່ມີຈັກເທື່ອຢູ່ຊື່ໆ ບໍ່ແມ່ນເດີ ພີ່ນ້ອງ, ມັນຕ້ອງມີການສະແດງອອກມາໃນ ໃນຊີວິດປະຈຳວັນຂອງເຮົານະພີ່ນ້ອງ. ຈະເປັນພາສາຫຍັງກໍຕາມ ທ່າທີລີລາຂອງເຮົາຈະສະແດງອອກມາໃຫ້ເຫັນພາບ ໃຫ້ເຫັນເລ່ກົນຂອງການບໍ່ເຕັມລົ້ນ ຫຼືວ່າການເຕັມລົ້ນ ຈະມີສະເໝີໂຕນີ້. ພີ່ນ້ອງກໍພິສູດໄດ້ແມ່ນບໍ່ ພວກເຮົາແມ່ນບໍ່ ທຸກຄົນເຮົາເຊື່ອພະເຈົ້າ ບໍ່ແມ່ນວ່າຍາມໃດກໍຊິເຕັມລົ້ນຕະຫຼອດກໍບໍ່ແມ່ນພີ່ນ້ອງ ຫຼືຍາມໃດກໍຊິບໍ່ເຕັມລົ້ນກໍບໍ່ແມ່ນພີ່ນ້ອງ. ບາງຄັ້ງເຮົາກໍເຕັມລົ້ນໂດຍພະວິນຍານເຈົ້າກໍມີ ບາງຄັ້ງເຮົາບໍ່ເຕັມລົ້ນກໍມີພີ່ນ້ອງ. ອັນນີ້ແມ່ນປົກກະຕິໂຕນີ້. ສະນັ້ນມື້ນີ້ພະເຈົ້າຈຶ່ງຂໍຮ້ອງຂອງເຮົາ ຜູ້ທີ່ເຊື່ອເຮົານີ້ ຂໍໃຫ້ເຮົານີ້ເຕັມລົ້ນໂດຍພະວິນຍານເຈົ້າກໍດີກວ່າ. ດີກວ່າແນວໃດ? ການຮັບໃຊ້ກໍດີກວ່າ, ການອະທິຖານເຮົາກໍດີກວ່າ, ການຖວາຍເຮົາກໍຈະດີກວ່າ, ການຮັບສູ່ພີ່ນ້ອງ, ຕ້ອນຮັບຂັບສູ່ພີ່ນ້ອງກໍຈະດີກວ່າ, ການປະກາດຂ່າວປະເສີດເຮົາກໍດີກວ່າ. ແມ່ນໝາຍວ່າສະຫຼຸບແລ້ວການເຕັມລົ້ນກໍດີກວ່າແຫຼະພີ່ນ້ອງ, ດີກວ່າບໍ່ເຕັມລົ້ນຫັ້ນແຫຼະພີ່ນ້ອງ, ງ່າຍໆຊັ້ນເນາະພີ່ນ້ອງ, ແມ່ນບໍ່ພີ່ນ້ອງ? ໝາຍວ່າສະນັ້ນພະເຈົ້າຈຶ່ງຂໍຮ້ອງພວກເຮົາວ່າ ຂໍໃຫ້ເຮົານີ້ເຕັມລົ້ນໂດຍພະວິນຍານເຈົ້າກໍດີກວ່າ ພີ່ນ້ອງ, ດີກວ່າ. ແນ່ນອນ ເຮົາກໍເຊື່ອເຫຼືອເກີນວ່າພີ່ນ້ອງມາທີ່ນີ້ ການນະມັດສະການລ້ວນແລ້ວເຮົາເຕັມລົ້ນໂດຍພະວິນຍານເຈົ້າ ເຮົາຈຶ່ງມາຫາພະເຈົ້າ. ອາເມນພີ່ນ້ອງ. ກະທີນີ້ເຮົາຈະໄດ້ວ່າ ເຫັນບໍ່ ຢ່າງເບິ່ງຕົວຢ່າງບາງຄົນຢູ່ໃນຄຳພີ ຢາກຍົກໃຫ້ເບິ່ງເນາະ ຢູ່ໃນຄຳພີ ພີ່ນ້ອງເບິ່ງໃນຄຳພີ ເປັນຕົ້ນຢູ່ໃນກິດຈະການບົດທີ 2 ຂໍ້ 13 ເຖິງ 17 ນີ້ ກ່ຽວກັບເລື່ອງການເຕັມລົ້ນ. ຜູ້ທີ່ເຊື່ອນີ້ມີການນະມັດສະການທຸກວັນ ມີຄວາມຮັກ ມີການຖວາຍ ມີຄວາມສັດຊື່ກັບພະເຈົ້າ ມີການນະມັດສະການພະເຈົ້າຮ່ວມກັນ. ໃນຄຳພີຕອນນີ້ຈົນວ່າບໍ່ມີຜູ້ໃດຂາດເຂີນເລີຍ, ໝາຍວ່າບໍ່ມີຜູ້ໃດຂາດເຂີນເລີຍ, ມີຢູ່ມີກິນ. ເພາະວ່າເມື່ອການເຕັມລົ້ນພະວິນຍານເຈົ້າ, ເມື່ອການນະມັດສະການ, ເມື່ອຄວາມຮັກບ່ອນໃດ, ພະເຈົ້າອວຍພອນບ່ອນນັ້ນ. ເມື່ອມີການນະມັດສະການບ່ອນໃດ, ການສຳແດງຂອງພະເຈົ້າຢູ່ທີ່ນັ້ນ, ພະເຈົ້າອວຍພອນ. ໝາຍບໍ່ມີຜູ້ໃດຂາດເຂີນເລີຍ, ພະເຈົ້າອວຍພອນທັງໝົດເລີຍພີ່ນ້ອງ. ພີ່ນ້ອງ ຄັນບໍ່ເຕັມລົ້ນເດ້ພີ່ນ້ອງ, ຄັນບໍ່ເຕັມລົ້ນນີ້ ແມ່ນແຫຼະ ບໍ່ເຕັມລົ້ນນີ້ ເກີດມີຄວາມ ໃຫ້ບອກພີ່ນ້ອງ ຢູ່ໃນກາລາເຕຍບົດ 5 ຢູ່ກິດຈະການຄືກັນເນາະ, ກິດຈະການບົດ 5 ຂໍ້ 1 ຂໍ້ 7 ພີ່ນ້ອງ. ພີ່ນ້ອງຈື່ບໍ່? ມີຄອບຄົວໜຶ່ງຊື່ວ່າອານາເນຍກັບຊາຟີລາ ແມ່ນບໍ່? ກໍຜູ້ທີ່ເຊື່ອຄືກັນ ແຕ່ເພິ່ນບໍ່ເຕັມລົ້ນ. ເມື່ອຂາຍທີ່ດິນແລ້ວກໍບໍ່ສັດຊື່ ນຳມາຖວາຍແຕ່ສ່ວນດຽວ ແລະ ຫັກໄວ້ສ່ວນໜຶ່ງ ເຫັນບໍ່? ເມື່ອບໍ່ເຕັມລົ້ນເລີຍ ມີຈິດໃຈແນວນັ້ນເລີຍ ຈິດໃຈບໍ່ສັດຊື່ ຈິດໃຈບໍ່ຢາກຮັກ ບໍ່ຢາກຮັກພະເຈົ້າເກີດຂຶ້ນໂລດໃດ໋ພີ່ນ້ອງ. ເຫັນເງິນໜ້າດຳ ເຫັນຄຳຕາມືດຂຶ້ນໂລດໃດ໋ພີ່ນ້ອງ. ໃຈຮ້າຍໂມໂຫໂຕໂສຂຶ້ນໂລດ ຄິດຢາກໄປແນວແງ່ລົບໂລດໃດ໋ພີ່ນ້ອງ. ເຫັນບໍ່? ອານາເນຍ ຊາຟີລານີ້ມາຕາຍທັນທີ ເພາະວ່າບໍ່ສັດຊື່ກັບພະເຈົ້າເດ້ພີ່ນ້ອງ. ແມ່ນອັນນີ້ ລະວັງອັນນີ້. ສະນັ້ນ ພະເຈົ້າຈຶ່ງຂໍຮ້ອງເຮົານີ້ໃຫ້ເຕັມລົ້ນໂດຍພະວິນຍານເຈົ້າດີກວ່າ ເຮົາຈຶ່ງສາມາດກ້າຖວາຍກັບພະເຈົ້າ, ກ້າສະຫຼະເວລາກັບພະເຈົ້າ, ກ້າທີ່ຈະປະກາດຂ່າວປະເສີດ, ຄວາມກ້າຫານເກີດຂຶ້ນ, ຄວາມສັດຊື່ຈະເກີດຂຶ້ນ, ການຮັກພະເຈົ້າຈະເກີດຂຶ້ນ, ຄວາມຢຳເກງພະເຈົ້າຈະເກີດຂຶ້ນ ຄັນເມື່ອເຮົາຍັງເຕັມລົ້ນເດ້ພີ່ນ້ອງ. ຄັນບໍ່ເຕັມລົ້ນນີ້ ເຮົາຈະບໍ່ສັດຊື່ກັບພະເຈົ້າ. ອານາເນຍກັບຊາຟີລານີ້ຕາຍທັນທີ ລົ້ມຕາຍລົງເລີຍ ເພາະບໍ່ສັດຊື່ເດ້ພີ່ນ້ອງ. ອັນນີ້ແຫຼະພີ່ນ້ອງ. ສະນັ້ນມື້ນີ້ກໍຢາກ ພະເຈົ້າກໍຢາກໜູນໃຈພວກເຮົາກ່ຽວກັບເລື່ອງການເຕັມລົ້ນໂດຍພະວິນຍານເຈົ້າ ກັບການບໍ່ເຕັມລົ້ນໂດຍພະວິນຍານເຈົ້ານີ້ ມີຊີວິດອອກມາຕ່າງກັນ, ມີຜົນອອກມາຕ່າງກັນ, ການຮັບໃຊ້ກໍຕ່າງກັນ, ຄວາມເຊື່ອກໍຕ່າງກັນ. ອັນນີ້ເຫັນຊັດເຈນເລີຍ ໂຕນີ້ເຫັນຊັດເຈນ. ພີ່ນ້ອງເບິ່ງໃນພະຄຳພີເບິ່ງການເຕັມລົ້ນ ພີ່ນ້ອງນີ້ຢູ່ໃນ ພີ່ນ້ອງອ່ານຢູ່ໃນ 1 ຊາມູເອນ ບົດທີ 19 ນະ ຂໍ້ 21 ເຖິງຂໍ້ 24 ກ່ຽວກັບວ່າພະວິນຍານພະເຈົ້າມາຢູ່ກັບກະສັດໂຊນ. ເມື່ອກະສັດໂຊນເຕັມລົ້ນ ກະສັດໂຊນນີ້ເຕັ້ນລຳສັນລະເສີນພະເຈົ້າ, ຮ້ອງເພງນະມັດສະການ, ມີການທຳນວາຍໂລດ. ບາງຄົນກໍເວົ້າ ພວກກະສັດໂຊນນີ້ເປັນຜູ້ທຳນວາຍເດ້ ວ່າຊັ້ນ ເຫັນບໍ່? ແຕ່ວ່າເວລາພະວິນຍານພະເຈົ້າອອກຈາກເພິ່ນ ຫຼືບໍ່ເຕັມລົ້ນຫັ້ນແຫຼະພີ່ນ້ອງ, ບໍ່ຢູ່ກັບເພິ່ນຫັ້ນນະພີ່ນ້ອງ, ໃຈຮ້າຍງ່າຍ, ວາງແຜນຂ້າຊົ່ວຜູ້ນັ້ນ, ຢາກຕີຜູ້ນັ້ນ, ຈອບຢາກຂ້າກະສັດດາວິດ ແມ່ນບໍ່? ພີ່ນ້ອງເບິ່ງໃນພະຄຳພີ ແມ່ນບໍ່? ຢູ່ໃນ 1 ຊາມູເອນ ບົດທີ 19 ຂໍ້ 1 ຂໍ້ 17 ແມ່ນບໍ່? ເມື່ອພະວິນຍານພະເຈົ້າບໍ່ຢູ່ກັບກະສັດໂຊນ ມີໃຈຊົ່ວຮ້າຍ, ມີແຜນການຫວັງບໍ່ດີໂລດ, ຢາກທຳລາຍຄົນນັ້ນ, ຢາກໂຈມຕີຄົນນີ້, ວາງແຜນຂ້າຄົນນັ້ນ. ອັນນີ້ມາເອີ້ນວ່າຄົນທີ່ບໍ່ເຕັມລົ້ນ ພີ່ນ້ອງ. ອັນນີ້ເດ້ພີ່ນ້ອງ. ສະນັ້ນສິ່ງນີ້ແມ່ນວ່າເຮົາ ພະເຈົ້າຈຶ່ງໜູນໃຈເຮົາວ່າ ເມື່ອເຮົາມາຫາພະເຈົ້າ ໃຫ້ເຮົານີ້ຂໍແຄ່ເຕັມລົ້ນດ້ວຍພະວິນຍານພະເຈົ້າເທົ່ານັ້ນ ເພື່ອການດຳເນີນຊີວິດຂອງເຮົາຈະດີກວ່າ. ເມື່ອພະເຈົ້າຈະອວຍພອນເຮົາ ເພື່ອໃຫ້ຊີວິດຄວາມເຊື່ອເຮົາຈະດີກວ່າ ພີ່ນ້ອງ. ອັນນີ້ແຫຼະ ເຊິ່ງພະຄຳພີຍັງວ່າ ເຮົາຈົ່ງເຕັມລົ້ນດ້ວຍພະວິນຍານເຈົ້າກໍດີກວ່າ. ອັນນີ້ວ່າດີກວ່ານີ້ເດ້ ນີ້ເດ້ພີ່ນ້ອງ ດີກວ່າເນາະ ອັນນີ້. ແລະ ເບິ່ງທີ່ພະຄຳພີ ເມື່ອພີ່ນ້ອງເຫັນບໍ່ ທີ່ພະຄຳພີກິດຈະການບົດທີ 2 ຂໍ້ 41 ນີ້ ພວກອັກຄະສາວົກໄດ້ປະກາດຂ່າວປະເສີດເວລາເຕັມລົ້ນ ມື້ໜຶ່ງຮັບເຊື່ອ 3,000 ຄົນໂລດ 5,000 ຄົນໂລດ ຮັບເຊື່ອພະເຈົ້າບາດດຽວໂລດ. ແຕ່ວ່າບໍ່ເຕັມລົ້ນກໍຄົນດຽວກັນ ກໍອັກຄະສາວົກເປໂຕຄືກັນ ຢ້ານ ບໍ່ກ້າແລະປະກາດວ່າ ປະຕິເສດພະເຢຊູເຈົ້າຈັກຄັ້ງພີ່ນ້ອງ? ອັກຄະສາວົກເປໂຕປະຕິເສດພະເຢຊູຈັກຄັ້ງພີ່ນ້ອງ ຈື່ບໍ່? ສາມຄັ້ງ ແມ່ນບໍ່ນີ້? ອັນບໍ່ເຕັມລົ້ນ ເປັນອັກຄະສາວົກເດ້ ເປັນອາຈານໃຫຍ່ເດ້ ແມ່ນບໍ່ນີ້? ກໍຍັງປະຕິເສດພະເຢຊູເຈົ້າສາມຄັ້ງ ເພາະຢ້ານກົວ ເພາະວິຕົກກັງວົນ ເພາະຄວາມຢ້ານມາເຖິງເຮົາເດ້ ຄວາມບໍ່ສັດຊື່ມາເຖິງເຮົາ ການບໍ່ຢຳເກງພະເຈົ້າມາເຖິງເດ້ ແມ່ນບໍ່? ເພາະບໍ່ເຕັມລົ້ນ ແມ່ນບໍ່? ຄັນເຕັມລົ້ນ ບໍ່ວ່າແຫຼະພີ່ນ້ອງ ບໍ່ວ່າແນວໃດພີ່ນ້ອງ ໃນການປະກາດຂ່າວປະເສີດ ມື້ໜຶ່ງ 3,000 ຄົນ ພິລຶກພີ່ນ້ອງ ບໍ່ທຳມະດາເດ້ ແມ່ນບໍ່? ຕ່າງກັນ ບາງໜ້າມືເປັນລ້ານມືໂລດເດ້ພີ່ນ້ອງ ອັນນີ້ເດ້ ບໍ່ ການເຕັມລົ້ນກັບການບໍ່ເຕັມລົ້ນ ພະວິນຍານເຈົ້າ ບໍ່ນີ້ ແລະ ອັນນັ້ນເຮົາເຫັນໄດ້ວ່າ ເຫັນບໍ່ ເປັນພວກອັກຄະສາວົກ ເຫັນບໍ່ ມີການເຕັມລົ້ນ ເຫັນບໍ່ ພີ່ນ້ອງອ່ານກິດຈະການບົດ 5 ຂໍ້ 12 ເຖິງ 15 ພວກອັກຄະສາວົກເຮັດໝາຍສຳຄັນ ເຮັດການສ້າງຕ່າງໆ ເຫັນບໍ່ນີ້? ແມ້ແຕ່ຖືກເງົາ ເຮົາຍ່າງໄປພີ່ນ້ອງ ມີແດດບໍ່? ແດດເຮົາຍ່າງໄປເຫັນເງົາບໍ່? ແມ່ນບໍ່? ມີເງົາເດ້ ເງົາຫັ້ນແຫຼະໄປຖືກຄົນເຈັບໄຂ້ໄດ້ປ່ວຍ ຜີເຂົ້າເຈົ້າສູນນັ້ນນະ ຫາຍດີທັນທີໂລດ. ການປົດປ່ອຍບໍ່ຈຳເປັນໄປແຕະໄປຕ້ອງຫຍັງນະພີ່ນ້ອງ ບໍ່ໄດ້ໄປອະທິຖານຊ້ຳ ມີແຕ່ຖືກເງົາຊື່ໆ ກໍຍັງຫາຍ. ແຕ່ບໍ່ເຕັມລົ້ນ ບາດນີ້ກໍຄົນດຽວກັນຄືກັນ ພີ່ນ້ອງອ່ານເບິ່ງຢູ່ນຳພີ້ ອັນບໍ່ເຕັມລົ້ນແມ່ນບໍ່? ຢູ່ມັດທາຍບົດທີ 17 ຂໍ້ 17 ເຖິງຂໍ້ 20 ພວກອັກຄະສາວົກພາກັນໄປຫາເພື່ອຄົນຜີເຂົ້າເຈົ້າສູນຫັ້ນແຫຼະ ບໍ່ອອກ ບໍ່ໄດ້ ອະທິຖານບໍ່ໄດ້ ເຫັນບໍ່ພີ່ນ້ອງ ເຫັນບໍ່? ບໍ່ເຕັມລົ້ນ ເຫັນບໍ່? ແຕ່ມາຫາພະເຢຊູເຈົ້າ ພະເຢຊູເຈົ້າວ່າເຮັດແນວໃດ? ພວກຂ້ານ້ອຍໄປອະທິຖານເພື່ອຄົນເຈັບໄຂ້ໄດ້ປ່ວຍ ມັນກໍບໍ່ໄດ້ ວ່າຊັ້ນ ຜີບໍ່ອອກ. ພະເຢຊູເຈົ້າກໍເສຍອາລົມ ເສຍພະໄທ ຍ້ອນພວກສາວົກ ເພາະບໍ່ເຕັມລົ້ນເດ້ ເຫັນບໍ່ນີ້? ອັນນີ້ເດ້ສຳຄັນຕົວນີ້ພີ່ນ້ອງ ເຫັນບໍ່ນີ້? ສະນັ້ນ ການທີ່ເຕັມລົ້ນດ້ວຍພະວິນຍານເຈົ້ານັ້ນ ຈາກການຮັບໃຊ້ຈະດີກວ່າ ການອະທິຖານກໍຈະດີກວ່າ ການຖວາຍກໍດີກວ່າ ການມາໂບດກໍດີກວ່າ ການຮັກສາຄວາມເຊື່ອເຮົາກໍດີກວ່າ. ພະເຈົ້າພໍພະໄທ ເຮົາສິດກັບຢູ່ເຮົາກໍຈະດີກວ່າພີ່ນ້ອງ. ອັນນັ້ນເດ້ພີ່ນ້ອງ. ສະນັ້ນພີ່ນ້ອງ ມື້ນີ້ພະເຈົ້າໜູນໃຈພວກເຮົາວ່າໃຫ້ເຮົາເຕັມລົ້ນດ້ວຍພະວິນຍານເຈົ້າຈະດີກວ່າ. ການຮັບໃຊ້ດີແນ່ນອນ. ຄັນບໍ່ດີ ພະເຈົ້າກໍບໍ່ບອກແລ້ວວ່າ ພະເຈົ້າມີຄຳສັ່ງນີ້ວ່າ ຈົ່ງເຕັມລົ້ນດ້ວຍພະວິນຍານເຈົ້າກໍດີກວ່າເດ້ພີ່ນ້ອງ. ການເທດການສອນເຮົາ ການອະທິຖານເຮົາກໍເຕັມດ້ວຍພະລັງພີ່ນ້ອງ. ເຫັນບໍ່? ບາງຄັ້ງເຮົາເຕັມລົ້ນອະທິຖານຈົນນ້ຳຕາອອກກໍມີ. ບາງຄັ້ງເຮົາມາໂບດ ເຮົາໄປຖວາຍ ເຕັມໃຈຖວາຍ ເຫັນບໍ່? ບາງຄັ້ງເຮົາບໍ່ເຕັມລົ້ນຖວາຍ ເຮົາກໍຍັງຈົ່ມໄດ້ພີ່ນ້ອງ ບາງຄົນນີ້ ແມ່ນບໍ່? ໂອ້ ຂ້ອຍເສຍດາຍເດ້ເນາະ ວ່າຊັ້ນ. ຍັງມາໂບດກໍ ໂອ້ ເສຍດາຍ ຍັງຫ່ວງຮອດເຮືອນ ຫ່ວງຮອດວຽກ ອັນບໍ່ເຕັມລົ້ນເທື່ອໃດພີ່ນ້ອງ ຍັງເທື່ອໃດພີ່ນ້ອງ. ຄັນເຮົາມາ ເຮົາເຕັມລົ້ນ ຄວາມຮ້ອນຮົນ ຄວາມກະຕືລືລົ້ນແຫຼະພີ່ນ້ອງ ບໍ່ຫ່ວງຫຍັງເລີຍພີ່ນ້ອງ ບໍ່ເປັນຫຍັງພີ່ນ້ອງ ມອບກັບພະເຈົ້າ ພະເຈົ້າຄອບຄອງທຸກສິ່ງພີ່ນ້ອງ. ອັນນີ້ເດ້ພີ່ນ້ອງ ອັນມື້ນີ້ຢາກໜູນໃຈເຮົາມື້ນີ້ພີ່ນ້ອງ. ສະນັ້ນພະເຈົ້າຈຶ່ງຂໍຮ້ອງພວກເຮົາ ໃຫ້ຜູ້ທີ່ເຊື່ອນີ້ໃຫ້ເຕັມລົ້ນດ້ວຍພະວິນຍານເຈົ້າກໍດີກວ່າ. ໝາຍວ່າເມື່ອເຮົາເຕັມລົ້ນດ້ວຍພະວິນຍານເຈົ້າແລ້ວ ບາດນີ້ການຮັບໃຊ້ເຮົາຈະດີກວ່າ ຄວາມເຊື່ອເຮົາກໍດີກວ່າ ການຖວາຍເຮົາກໍດີກວ່າ ມີພະພອນກວ່າ ແລະ ການປະກາດຂ່າວປະເສີດເຮົາກໍດີກວ່າ. ຄວາມຮ້ອນຮົນ ຢາກຮັບໃຊ້ເດ້ ຢາກອະທິຖານດ້ວຍພີ່ນ້ອງເດ້ ຢາກໄປຢ້ຽມຢາມເດ້ ຢາກມາໂບດເດ້ ຈະເກີດຂຶ້ນໂລດພີ່ນ້ອງ ເກີດໃນໃຈ ເກີດຂຶ້ນໂລດພີ່ນ້ອງ ຄັນເຮົາເຕັມລົ້ນເດ້ພີ່ນ້ອງ ແມ່ນບໍ່ພີ່ນ້ອງ? ຄັນບໍ່ເຕັມລົ້ນກໍວ່າພີ່ນ້ອງ ຄັນໄປຮັບບາງຄົນບໍ່ຢາກມາພຸ້ນເດ້. ແຕ່ກີ້ຕອນເຊື່ອໃໝ່ໆນະ ພວກເຮົາກໍໄປຢາມສະມາຊິກຜູ້ເຊື່ອໃໝ່ນະ ໄປສອນບົດຮຽນ ພວກເຊື່ອໃໝ່ຈົນໄປລີ້ພຸ້ນເດ້ ບໍ່ຢາກເຫັນໜ້າພວກອາຈານວ່າໄປຢ້ຽມໄປຢາມ ພີ່ນ້ອງ ບາງຄົນບໍ່ຢາກຕ້ອນຮັບ ບໍ່ຢາກຟັງ ບໍ່ຢາກຮຽນຄວາມດີນະ ເຫັນບໍ່ນີ້? ເປັນນັ້ນເດ້ ເພາະວ່າເຊື່ອພະເຈົ້າກັນ ແຕ່ວ່າບໍ່ເຕັມລົ້ນເດ້. ແຕ່ເວລາເຕັມລົ້ນນີ້ ໂອ້ ຂໍນະ ຂໍອາຈານຢາກຮຽນຄວາມດີເດ້ ຢາກມາໂບດມີບໍ່ ວັນພະຫັດນັ້ນ ຢາກມາອະທິຖານໄດ້ບໍ່? ຢາກມາວັນເສົາມີບໍ່? ຢາກມາອະທິຖານກັບອາຈານ ຢາກມາຖວາຍໄດ້ບໍ່? ນີ້ ຂໍຖວາຍ ຂໍຮັບໃຊ້ ຂໍມາໂບດ ຂໍອ່ານຄຳພີ ບໍ່ເອົາລາເດ້ ຄຳພີ ຂໍຊື້ນຳ ຂໍຖວາຍນຳເດີ ອາຈານເດີ ຂໍມີສ່ວນນຳເດີ ພໍເຕັມລົ້ນນີ້ພີ່ນ້ອງ. ອາເມນພີ່ນ້ອງ. ເມື່ອເຕັມລົ້ນມັນຈະດີພີ່ນ້ອງ. ອັນນີ້ແຫຼະ ເມື່ອເຕັມລົ້ນພະເຈົ້ານະ. ສະນັ້ນມື້ນີ້ພະເຈົ້າໜູນໃຈເຮົານີ້ເຕັມລົ້ນຢູ່ນີ້ ຢູ່ໃນຄຳພີພັນທະມິດບົດທີ 3 ຂໍ້ 15 17 ວ່າພະເຈົ້າຂໍຮ້ອງໃຫ້ພວກເຮົານີ້ ໃຫ້ມີໃຈຮ້ອນຮົນດ້ວຍພະວິນຍານເຈົ້າ ຫັ້ນນະພີ່ນ້ອງ. ເຮັດຢ່າງຈະດີກວ່າ ມີໃຈຮ້ອນຮົນດ້ວຍພະວິນຍານເຈົ້າຈະດີກວ່າ ບໍ່ພຽງແຕ່ອຸ່ນໆ ບໍ່ພຽງແຕ່ເຢັນ ບໍ່ແມ່ນ ພະເຈົ້າບໍ່ເອົາເດ້ຕົວນັ້ນເດ້. ຈະຮ້ອນຮົນກັບພະເຈົ້າເພື່ອຈະດີກວ່າ. ແລະກະພະເຈົ້າຂໍຮ້ອງອີກຈາກພວກເຮົາຢູ່ໃນຄຳພີມັດທາຍບົດ 6 ຂໍ້ 33 ນັ້ນນະ ໃຫ້ເຮົານີ້ສະແຫວງຫາ. ຜູ້ທີ່ເຊື່ອພະເຈົ້າຕ້ອງມີໃຈສະແຫວງຫາອານາຈັກຂອງພະເຈົ້າ, ມີໃຈສະແຫວງຫາແຜ່ນດິນຂອງພະເຈົ້າ ເພື່ອຊີວິດການເປັນຢູ່ເຮົາຈະດີກວ່າ, ເພື່ອພະເຈົ້າຈະອວຍພອນເຮົາດີກວ່າ, ເພື່ອຄຳຕອບຂອງພະເຈົ້າຈະເກີດຂຶ້ນ, ເພື່ອການຢຽວຢາຮັກສາຈະດີກວ່າ. ພີ່ນ້ອງ ເຫັນບໍ່? ລາງຄົນໄປເຈັບໄຂ້ໄດ້ປ່ວຍ ພີ່ນ້ອງ ແມ່ນບໍ່? ບາງຄົນກໍເປັນໂລກມະເຮັງພຸ້ນເດ້, ບາງຄົນກໍເປັນໜັກ, ບາງຄົນກໍໝໍເອົາບໍ່ໄດ້. ແຕ່ເມື່ອເຮົາການອະທິຖານກັບພະເຈົ້າ, ພະເຈົ້າຮັກສາຫາຍດີ. ເຫັນບໍ່? ຫຼາຍຄົນກ່າວໃຫ້ຟັງ, ບາງທີໝໍເອົາບໍ່ໄດ້ແລ້ວ, ແຕ່ວ່າເມື່ອເຮົາອະທິຖານດ້ວຍເຕັມລົ້ນດ້ວຍພະວິນຍານເຈົ້າ, ເຫັນບໍ່? ພີ່ນ້ອງອະທິຖານຫາຍດີ. ເຫັນບໍ່ນີ້? ແຕ່ບາງຄັ້ງເຮົາອະທິຖານແບບບໍ່ເຕັມລົ້ນນະພີ່ນ້ອງ, ອະທິຖານຕາມປະເພນີ, ອະທິຖານຕາມແລ້ວຮີດແລ້ວຄອງ ພີ່ນ້ອງ, ພາສາລາວ ພີ່ນ້ອງ, ມັນບໍ່ໄດ້ນັ້ນນະພີ່ນ້ອງ. ຕ້ອງອະທິຖານດ້ວຍຄວາມການເຕັມລົ້ນ, ດ້ວຍຄວາມຮ້ອນຮົນນັ້ນນະພີ່ນ້ອງ. ອັນນີ້ເອີ້ນວ່າມີພະລັງ, ມີຄຳຕອບ, ມີການປ່ຽນແປງ, ມີລິດອຳນາດ, ມີການອັດສະຈັນເກີດຂຶ້ນ, ມີຄຳຕອບເກີດຂຶ້ນ. ອັນນີ້ຈັ່ງມີແນວນັ້ນພີ່ນ້ອງ. ສະນັ້ນຢູ່ໃນໂຍຮັນບົດທີ 7 ຂໍ້ 37 38 ນັ້ນວ່າ ພະເຈົ້າຈຶ່ງ ພະເຢຊູເຈົ້າຈຶ່ງຂໍຮ້ອງຂຶ້ນ, ຮ້ອງຂຶ້ນວ່າ ຜູ້ໃດຫິວໃຫ້ເຂົ້າມາຫາພະເຈົ້າ. ເຫັນບໍ່? ມີຄວາມຫິວບໍ່? ມີຄວາມຕ້ອງການພະເຈົ້າບໍ່? ມີຄວາມຮ້ອນຮົນບໍ່? ມີຄວາມສະແຫວງຫາພະເຈົ້າບໍ່? ໃຫ້ເຂົ້າມາຫາພະເຈົ້າ ແລະ ດື່ມ. ໝາຍວ່າຮັບເອົາຄຳຂອງພະເຈົ້າ, ຮັບເອົາການເຕັມລົ້ນຂອງພະເຈົ້າ, ຮັບເອົາຄວາມເຊື່ອໃນພະເຈົ້າ, ຮັບເອົາລິດອຳນາດຂອງພະເຈົ້າ ເພື່ອເຮົານີ້ຈະມີການປ່ຽນແປງເກີດຂຶ້ນ. ຊີວິດການເປັນຢູ່ເຮົາຈະບໍ່ເປັນເດີມ, ຄອບຄົວເຮົາຈະບໍ່ເປັນເດີມ, ການຮັບໃຊ້ເຮົາຈະບໍ່ເປັນເດີມ, ໜ້າທີ່ການງານເຮົາຈະບໍ່ເປັນເໝືອນເດີມ. ສະໄໝນີ້ພີ່ນ້ອງຮູ້ຈັກດີເນາະ, ສະພາບການບ້ານເມືອງ ຫຼືວ່າເສດຖະກິດກໍຕາມ ຫຼືຊີວິດການເປັນຢູ່ເຮົາກໍຕາມ, ຄວາມນັບມື້ນັບຫຍຸ້ງຍາກເດ້, ເພາະວ່າພະເຢຊູໃກ້ຈະມາແລ້ວເດ້. ເພາະພະເຢຊູກ່າວໄວ້ເດ້, ຄາວສຸດທ້າຍເດ້, ຄາວນີ້ເດ້ພີ່ນ້ອງ. ບໍ່ແມ່ນວ່າແນວໃດພີ່ນ້ອງ, ຄາວສຸດທ້າຍແທ້ເດ້. ສະນັ້ນພະເຈົ້າຈຶ່ງຂໍຮ້ອງພວກເຮົານີ້ໃຫ້ ໃນຄາວນີ້ພີ່ນ້ອງ, ຂໍໃຫ້ເຮົາທຸກຄົນນີ້ຮ້ອນຮົນກັບເຂົ້າມາຫາພະເຈົ້າ ເພື່ອການອະທິຖານກັບພະເຈົ້າຈະດີກວ່າ, ເຂົ້າມາຫາພະເຈົ້າເພື່ອເຮົາຈະປອດໄພກວ່າ, ເຂົ້າມາໃນການສຶກສາຮ່ວມນະມັດສະການພະເຈົ້າຈະໄດ້ເຕັມດ້ວຍພະພອນດີກວ່າ ພີ່ນ້ອງ. ເຂົ້າມາຫາພະເຈົ້າໂດຍການເພິ່ງພະເຈົ້າດ້ວຍຄວາມເຊື່ອ, ການຮັບໃຊ້ເຮົາຈະເຕັມລົ້ນ, ການປະກາດຂ່າວປະເສີດ, ການຂະຫຍາຍອານາຈັກຂອງພະເຈົ້າ ແລະ ຄວາມເມດຕາຂອງພະເຈົ້າ, ພະຄຸນຂອງພະເຈົ້າຈະອອກໄປ ພີ່ນ້ອງ ແລະ ຂ່າວປະເສີດຈະຂະຫຍາຍໄປ. ຄັນເຮົາບໍ່ເຕັມລົ້ນ, ຄັນເຮົາຢູ່ແບບປະເພນີ ແບບອັນດັ້ງເດີມ ແບບທີ່ບໍ່ຮ້ອນບໍ່ເຢັນ ວ່ານີ້ ມັນມີບັນຫາ ພີ່ນ້ອງ. ຊີວິດເຮົານີ້ ພະເຈົ້າບໍ່ຕ້ອງການແນວນັ້ນມື້ນີ້. ສະນັ້ນບົດຮຽນຂອງເຮົາຄືວ່າ ພະເຈົ້າຕ້ອງການແກ່ເຮົານີ້ໃນການເຕັມລົ້ນດ້ວຍພະວິນຍານເຈົ້າ ເພື່ອການຮັບໃຊ້ຈະດີກວ່າ, ເພື່ອການຮັບໃຊ້ເຮົາຈະດີກວ່າ, ເວລາເຮົາອະທິຖານຈະມີພະລັງກວ່າ, ຈະຮັບການສຳຜັດ, ຮັບຄຳຕອບ, ຮັບການປ່ຽນແປງເກີດຂຶ້ນ ພີ່ນ້ອງ. ພາສາຍັງບໍ່ກ່ຽວດອກ, ອະທິຖານນັ້ນສຳຄັນຄືວ່າເຮົາເຕັມລົ້ນບໍ່? ສຳຄັນຄືວ່າເຮົາເມື່ອເຕັມລົ້ນ ຄວາມເຊື່ອເຮົາຈະດີ ພີ່ນ້ອງ, ກ້າວມີພະລັງ, ມີອຳນາດສັກສິດເກີດຂຶ້ນ ພີ່ນ້ອງ. ຄັນເຮົາບໍ່ເຕັມລົ້ນ ບໍ່ກ່າວ ແມ່ນບາງຄັ້ງນີ້ແມ່ນເຮົາເອງແຫຼະເວົ້າ, ແມ່ນມະນຸດທຳມະດາ ເຜີໆເວົ້າອອກມາແລ້ວເປັນແງ່ລົບຊ້ຳ ແມ່ນບໍ່? ບໍ່ເປັນພະພອນຫັ້ນນະ. ສະນັ້ນມື້ນີ້ ເມື່ອເຮົາເຕັມລົ້ນດ້ວຍພະວິນຍານເຈົ້າແລ້ວ ຈະມີສິ່ງດີໆເກີດຂຶ້ນໃນຊີວິດຂອງເຮົາທຸກສິ່ງແຫຼະ ພີ່ນ້ອງ. ເລື່ອງໃດກໍຕາມ ຈະມີສິ່ງດີໆເກີດຂຶ້ນໂລດ. ພະພອນຈະດີ, ການຮັບໃຊ້ກໍດີ, ແມ້ນການເຈັບເປັນກໍຕາມ ກໍຈະຫາຍໄວ. ເມື່ອມີບັນຫາກໍຕາມ ເຮົາຈະມີໄຊຊະນະ. ເມື່ອເຮົາມີຄວາມອຶດຢາກກໍຕາມ ແຕ່ວ່າພະເຈົ້າຈະລ້ຽງດູເຮົາ. ເມື່ອເຮົາຂັດສົນກໍຕາມ ພະເຈົ້າຈະຢູ່ກັບເຮົາ ພີ່ນ້ອງ. ອັນນີ້ລະສິ່ງທີ່ວ່າເມື່ອເຮົາເຕັມລົ້ນ ພີ່ນ້ອງ, ເຕັມລົ້ນແລ້ວໝາຍວ່າບໍ່ຂັດຂ້ອງຫຍັງ ພີ່ນ້ອງ. ການຮຽນການສຶກສາ ຄອບຄົວ ເບິ່ງຄືວ່າບໍ່ດີກໍຕາມ, ເບິ່ງຄືວ່າຮ້າຍກໍຕາມ, ແຕ່ ຕ່ວ່າພະເຈົ້າປ່ຽນສິ່ງຮ້າຍກາຍເປັນດີ. ພະເຈົ້າປ່ຽນສິ່ງທີ່ໜັກໃຫ້ກາຍເປັນເບົາ, ສິ່ງຍາກໃຫ້ກາຍເປັນງ່າຍ, ສິ່ງໃຫຍ່ເປັນເລື່ອງນ້ອຍ. ບັນຫາຕ່າງໆ ພີ່ນ້ອງ ໄດ້ ເພາະພະເຈົ້າເຮັດໄດ້. ເຮົາເຮັດບໍ່ໄດ້ ພະເຈົ້າເຮັດໄດ້. ເຮົາບໍ່ມີ ພະເຈົ້າຊົງມີ. ອັນນີ້ມັນເປັນໄປໄດ້. ສະນັ້ນ ໃນພະຄຳຕອນນີ້ຈຶ່ງຢາກໜູນໃຈເຮົາແດ່ວ່າ ເມື່ອເຮົາເຕັມລົ້ນດ້ວຍພະວິນຍານເຈົ້າແລ້ວ ຈະມີສິ່ງດີໆເກີດຂຶ້ນແນ່ນອນ. ນັ້ນ ຢູ່ໃນ ອາຈານກໍມີບົດເພງທີ່ພີ່ນ້ອງຮູ້ຈັກ ພີ່ນ້ອງຮ້ອງໄດ້ບໍ່? ພີ່ນ້ອງລອງເປີດ ພີ່ນ້ອງຮ້ອງວ່າ ຈຶ່ງມີສິ່ງດີໆເກີດຂຶ້ນຫັ້ນນະພີ່ນ້ອງ ແລະ ເຮົາຈະອະທິຖານນຳກັນ ດີບໍ່ພີ່ນ້ອງເນາະ? ລອງນີ້ຮ້ອງເຊີນພີ່ນ້ອງທຸກຄົນລຸກຢືນຂຶ້ນ ເຮົາຈະໃຊ້ເວລານີ້ກັນ ເປັນເວລາຂອງພະເຈົ້າ ເຮົາຈະຮັບພະພອນຈາກພະເຈົ້າ ແລະ ເປັນເວລາທີ່ເຮົາຈະໃນການຖວາຍກຽດພະເຈົ້າ ແລະ ເປັນເວລາເຮົາຈະຮັບພະພອນຈາກພະເຈົ້າ ໃຫ້ສິ່ງດີໆເກີດຂຶ້ນໃນຊີວິດຂອງເຮົາພີ່ນ້ອງ. ອາເມນພີ່ນ້ອງ. ໃຫ້ສິ່ງດີໆເກີດຂຶ້ນ. ອາເມນ. ໃຫ້ພະພອນເກີດຂຶ້ນ. ໃຫ້ສິ່ງດີໆເກີດຂຶ້ນກັບເຮົາ ພີ່ນ້ອງເນາະ. ໂອກາດນີ້ ພີ່ນ້ອງໄດ້ໃຊ້ເວລານີ້ໃນການອະທິຖານກັບພະເຈົ້າວ່າ ຕໍ່ໄປນີ້ເຮົາຈະບໍ່ເປັນເໝືອນເດີມ, ຄອບຄົວເຮົາບໍ່ເປັນເໝືອນເດີມ, ການຮັບໃຊ້ບໍ່ເປັນເໝືອນເດີມ. ສິ່ງດີໆຈະເກີດຂຶ້ນມາໃນຊີວິດຂອງເຮົາ, ພະພອນຂອງພະເຈົ້າ, ລິດເດດອຳນາດຂອງພະເຈົ້າ ແລະ ການປ່ຽນແປງຈະເກີດຂຶ້ນໃນຊີວິດຂອງເຮົາ. ເມື່ອເຮົາປາດຖະໜາສິ່ງໃດ, ເມື່ອເຮົາຂໍສິ່ງໃດໃນພະຄຳພີ ຫຼືວ່າປາດຖະໜາສິ່ງໃດຈົ່ງຂໍ ແລະ ສິ່ງນັ້ນຈະເກີດມີແກ່ພວກເຈົ້າ. ພະຄຳພີວ່າ ມື້ນີ້ໃຫ້ເຮົາໄດ້ໃຊ້ເວລາໃນການອະທິຖານກັບພະເຈົ້າ ໃນການສິ່ງດີໆຈະເກີດຂຶ້ນ ໃຫ້ພະເຈົ້າ ໃຫ້ເຮົາໄດ້ອະນຸຍາດໃຫ້ພະເຈົ້າໃຫ້ສິ່ງດີໆເກີດຂຶ້ນໃນຊີວິດຂອງເຮົາ ໂດຍການອະທິຖານກັບພະເຈົ້າ. ໃຫ້ເວລານີ້ໃຫ້ພີ່ນ້ອງໄດ້ອະທິຖານກັບພະເຈົ້ານຳກັນ. ສາທຸການແດ່ພະເຈົ້າບິດາ, ເຮົາໄດ້ຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າມາເຖິງພວກເຮົາໃນມື້ນີ້ ທີ່ພະເຈົ້າ ຫົວໃຈຂອງພະບິດາເຈົ້າຄືປາດຖະໜາຢາກໃຫ້ເຮົາທັງຫຼາຍທີ່ເປັນລູກຂອງພະເຈົ້ານີ້ ໃຫ້ມີຄວາມເຊື່ອ ທີ່ມີຄວາມຮ້ອນຮົນ ທີ່ມີຄວາມຫິວກະຫາຍ ທີ່ມີການເຕັມລົ້ນໂດຍພະວິນຍານເຈົ້າ ເພື່ອການຮັບໃຊ້ຈະດີກວ່າ, ເພື່ອຄວາມເຊື່ອຈະດີກວ່າ, ເພື່ອສິດການເປັນຢູ່ດີກວ່າ, ຄອບຄົວຈະດີກວ່າ, ໃນການຖວາຍຈະດີກວ່າ. ເຊື່ອເຫຼືອເກີນວ່າເມື່ອເຮົາເຮັດການຮ້ອນຮົນ ການພະພອນຂອງພະເຈົ້າ ແລະ ລິດເດດອຳນາດຂອງພະເຈົ້າ ແລະ ການຊົງເຈິ່ມຂອງພະອົງ ພະພອນຂອງພະເຈົ້າຈະເຕັມລົ້ນທ່າມກາງເຮົາ. ຄອບຄົວເຮົາຈະບໍ່ເປັນເໝືອນເດີມ, ສິດການເປັນຢູ່ເຮົາບໍ່ເປັນເໝືອນເດີມ, ການຮັບໃຊ້ຈະບໍ່ເປັນເໝືອນເດີມ, ທຸລະກິດການງານເຮົາຈະບໍ່ເປັນເໝືອນເດີມ. ສິ່ງດີໆຈະເກີດຂຶ້ນມາແນ່ນອນ ແນ່ນອນ ເພາະວ່າເຮົາເຮັດບໍ່ໄດ້ ພະເຈົ້າຊົງເຮັດໄດ້, ເຮົາບໍ່ມີ ພະເຈົ້າຊົງມີ ແລະ ການນະມັດສະການໃນສະຫວັນຢ່າງໃດໃຫ້ເປັນຢ່າງນັ້ນ ຊີວິດຂອງເຮົາຕະຫຼອດໄປດ້ວຍ. ຈຶ່ງຂອບຄຸນພະອົງສຳລັບພະຄຳ ພະພອນມາເຖິງທ່າມກາງເຮົານີ້. ຂອບຄຸນພະອົງ ຮັບເອົາພະຄຳນີ້ດ້ວຍຄວາມເຊື່ອໃນນາມພະເຢຊູເຈົ້າ. ອາເມນ ອາເມນ. ຕົບມືໃຫ້ແກ່ພະເຈົ້າ. ອາເມນ. ເຊີນ. ອົງພະເຢຊູ.